ບາດນີ້ເນາະ. ເປັນຈັ່ງໃດ? ຝົນມັນກົບບໍ່ລົງແຊ່ບໍ່? ບໍ່ ກົບມັນກິນອັນນັ້ນເຫຍື່ອຫຼາຍ ແມງເມົາຫຼາຍ ກໍເລີຍວ່າແຂ້ວມັນຢາກອັນນັ້ນໜ້ອຍໜຶ່ງ ກໍເລີຍວ່າປ່ຽນແຂ້ວໃໝ່ໄປໜ້ອຍ. ມັນກິນແມງເມົາຫຼາຍມື້ແລ້ວ ຝົນຕົກເນາະ. ຊ່າງເພິ່ນຍັງຫົວຢູ່ເລີຍ. ເອົ້າ ແມ່ນຄືຖືໄມ້ນຳນະຊ່າງ? ອໍ ຈິ້ມຂີ້ແຂ້ວອອກນຳ. ຈິ້ມຂີ້ແຂ້ວກົບອອກບໍ່? ໂອ້ ແນວນັ້ນບໍ່? ແມ່ນ. ບໍ່ ອໍ ກິນແມງເມົາຫຼາຍ ຄາແຂ້ວ ແລ້ວຈິ້ມແຂ້ວໄວ້ນຳ. ຈິ້ມອີກແລ້ວ ຈິ້ມແຂ້ວ. ປີ້ງຂຽດພີ່ນ້ອງເອີຍ ບາດນີ້ເນາະ. ອໍ ນີ້ປາບູເງິນເດ້. ໂອ້ ໂຕ ສະບາຍດີ ສະບາຍດີ. ໂອ້ ສະບາຍດີ ຫາກໍຕື່ນເນາະ. ອໍ ຕື່ນແລ້ວ ຕື່ນແລ້ວພີ່ນ້ອງເອີຍ. ເຮັດຫຍັງເອື້ອຍນະ? ຊິຂົ້ວກຸ້ງ. ຂົ້ວກຸ້ງບໍ່? ໂອເຄພີ່ນ້ອງເອີຍ. ອໍ ເມນູຫຼາຍເລີຍມື້ນີ້ເນາະ. ປີ້ງຂຽດ. ໂອ້ ລະວັງຄວ້ຳເດີ. ມື້ນີ້ໄດ້ມາເຕັ້ນແລ້ວຮະ ດອງແດງ ດອງແດງຢູ່. ຊຸບມະເຂືອ. ຊຸບມະເຂືອອີກ. ອໍ ຕົ້ມມະເຂືອບໍ່ນະຮະ? ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ ເມນູຫຼາຍເລີຍມື້ນີ້. ໂອ້ ໂອ້ ຕື່ນກໍໄດ້ບາດນີ້. ໂອ້ ບໍ່ຍາຕື່ນບໍ່ນ້ອຍພີ່ນ້ອງເອີຍເນາະ. ໂອ້ຍ ມາບາດນີ້ສຽງກົບສຽງຂຽດຮ້ອງເນາະ. ແມ່ນ. ກົບນີ້ມາຮ້ອງຢູ່ເຮືອນອັນ ໄອ້ແກ້ວບາດນີ້ ໂອ້ຍ. ເອົາໄປຄົມ. ມື້ຄືນນີ້ບໍ່ໄດ້ກົບ ມື້ຄືນນີ້ເນາະ. ບໍ່ໄດ້ກົບ. ເອີ ເອົາໄປຄົມມາເຍືອງດູ. ເອົາໄປຄົມມາເຍືອງ. ເອົາໄປຕົ້ມກິນອ້າຍ. ສະບາຍດີແກ້ວ. ສະບາຍດີ ສະບາຍດີ. ມື້ຄືນນີ້ບໍ່ໄດ້ກົບນີ້ນະ ກົບມາຮ້ອງຢູ່ໜ້າບ້ານນີ້. ຝົນມີກົບບໍ່? ໂຕລົງແຈ້. ເປັນຈັ່ງໃດ? ຝົນມີກົບບໍ່ລົງແຈ້ບໍ່? ປ້າ ສ່ຳນີ້ກໍຄັກແລ້ວເນາະ ບໍ່ນ້ອຍເນາະ. ໂອ້ ບໍ່ໄດ້ ມັນເປັນຂອງ. ເອີ ມັນເປັນຂອງເນາະ. ເອີ ໄດ້ຝົນມາ. ໂອ້ ແລ້ວແຕ່ຊ່າງ ແລ້ວແຕ່ຊ່າງ ເນາະ ຊ່າງເນາະ. ອັນ ບໍ່ໄດ້ເບິ່ງເຂົາ ມັນລົງເນາະ. ຝົນປ້ານຳເຂົາ. ແມ່ນ ເຮັດໃໝ່ ເຮັດໃໝ່ ເຮັດໃໝ່ເນາະ. ແມ່ນ. ບໍ່ ກົບມັນກິນອັນນັ້ນເຫຍື່ອຫຼາຍ ແມງເມົາຫຼາຍ ກໍເລີຍວ່າແຂ້ວມັນຢາກອັນນັ້ນໜ້ອຍໜຶ່ງ ກໍເລີຍວ່າປ່ຽນແຂ້ວໃໝ່ໄປໜ້ອຍ. ຝົນແຂ້ວກ່ອນ ມັນກິນແມງເມົາຫຼາຍມື້ແລ້ວ ຝົນຕົກເນາະ. ເອີ ມື້ຄືນນີ້ໄປຫາເຍືອງຂຽດ ບໍ່ໄດ້ກົບ ອັນນີ້ກົບມາຮ້ອງໜ້າບ້ານເນາະ. ແມ່ນໆ. ອໍ ກໍເລີຍວ່າ ອໍ ປ່ຽນແຂ້ວກ່ອນ. ແມ່ນພີ່ນ້ອງເອີຍ ເອົາອອກເລີຍໄຜ່. ອຸ້ຍ ບໍ່ໄດ້ເອົາອອກ ເຄີຍແລ້ວໃດ໋ ມາເຮັດ ມືກຸດຈັກໄດ້ຄົນເລີຍນະ ມືກຸດ. ແມ່ນແລ້ວ. ໂອ້ ມືກຸດຫຼາຍຄົນເດ້ ມືກຸດຫຼາຍຄົນເພິ່ນວ່າ. ໂອ້ ອັນຕະລາຍເດ້. ແມ່ນແລ້ວ ເພິ່ນຊິຜ່ານປະສົບການຫຼາຍແລ້ວ ມືກຸດແທ້ ຂະໜາດແຕ່ໄມ້ຍັງບໍ່ຢູ່. ເພິ່ນຄືຊິເຄີຍເຫັນມາຫຼາຍແລ້ວເນາະ. ຊາຍທັງມືເນາະ. ແມ່ນ ມືແຮງອ່ອນກວ່າໄມ້ເລີຍເນາະ. ຊ່າງເພິ່ນຍັງຫົວຢູ່ເລີຍ. ເອົາ ນີ້ກໍຍ້ອນຕັດກະແຈນີ້ນະ. ໃສ? ອໍ ຕັດກະແຈບໍ່? ຕັດກະແຈແບບວ່າແຕກໃສ່. ໃສ ເບິ່ງດູ. ນີ້. ໂອ້ ແບບລາວຜ່ານປະສົບການຫຼາຍ ແລ້ວ ວ່າເຈົ້າຍິ້ມແລ້ວເຈົ້າເປັນແນວນັ້ນ ບໍ່ແມ່ນເນາະ? ບໍ່ແມ່ນແກ້ມບ້ອງເນາະ. ລູກອອກເລີຍນີ້. ເອີ ຖາມຢູ່ນີ້ ໄປຮຽນຢູ່ບ້ານນາທອງ. ອໍ ເຈົ້າຕັດຫຍັງ? ຕັດກະແຈຫຼືຈັ່ງໃດ? ຕັດກະແຈນະ. ແລ້ວໄຟເບີມັນກະເດັນໃສ່ຫຼືຈັ່ງໃດ? ແຕກ. ອີສັງແຕກ? ອັນແຂ້ວ ໃບ ໃບ ໃບເຮັດເຈ້ຍ. ໃບເຮັດເຈ້ຍ. ໂອ້ ອັນຕະລາຍເນາະ. ອັນນີ້ທະລຸເລີຍ ທະລຸເລີຍນັ້ນ. ປໍ ໄປຫຍິບໝົດເທົ່າໃດ? ຊ່ວງນັ້ນ 500 ບໍ່ໄດ້ຫຼາຍ. ອໍ ແຕ່ຊ່ວງນີ້ນີ້ບະເນາະ. ບໍ່ ລາວສັນຍະກຳເອງລາວ ບໍ່ມີໃຜສັນຍະກຳໃຫ້ລາວ ລາວເຮັດແກ້ມບ້ອງເດ້. ໂອ້ຍ ຫຼໍ່ເດ້ ຫຼໍ່ແລ້ວຊ່າງເຮົາພີ່ນ້ອງເອີຍ ລາວເຮັດແກ້ມບ້ອງເອງ. ບໍ່ຮູ້ຈັກບໍ່ຮູ້ໄດ້ລະ ບັດກິນເຂົ້າວ່າ ເອົາລະ ເຂົ້າອອກທາງນີ້ວ່າ. ໂອ້ ແຮງອີ່ຫຼີ ຊັ້ນ ຊ່າງເວົ້າໄດ້ກໍໄດ້. ປໍ ປໍ ລາວສັນຍະກຳເອງລາວພີ່ນ້ອງ. ບໍ່ຮູ້ຈັກກໍແກ້ມລຸ. ແມ່ນ. ກິນເຂົ້າຈັ່ງເຫັນເຂົ້າອອກ. ໂອ້ ແຮງຕະຫຼົກຄັກອີ່ຫຼີຊ່າງເນາະ. ແມ່ນ. ແຕ່ບ່າວສັນຍານີ້ໄດ້ຍິນແຕ່ມັນບາດພຸ້ນໃດ໋. ແມ່ນບໍ່ອ້າຍ? ແມ່ນ. ອັນນີ້ເຂົ້າອອກຈັ່ງໄດ້ເຫັນ. ໂອ້ ເລືອດບໍ່ອອກນຳເຂົ້າບໍ່? ບໍ່ ເລືອດບໍ່ມີ ບໍ່ມີເລືອດເລີຍນະ. ບໍ່ມີເລືອດເນາະ ແກ້ມເນາະ. ບໍ່. ອໍ ກໍບໍ່ໄດ້ເຈັບປານໃດເດີ. ຄືກັນກໍແບບເຂົາເຈາະຫູເຈາະຫຍັງຫັ້ນນະ. ໂອ້ ຄັນເວົ້າແນວນັ້ນ ເຈົ້າເຫັນເຂົ້າອອກ ຄັນເຈົ້າຫິວເຂົ້າຄັກ ເຈົ້າເອົາອັນຫັ້ນເດ້ຊ່າງ ເອົານວນຜາຍບອກກັບໃບໄມ້ມາອັດໄວ້ເດ້. ປ່ຽນກິນແລ້ວກິນຂ້າງນີ້ອີກ. ເອີ ປ່ຽນກິນຂ້າງນັ້ນອີກ. ໂອ້ ມີສອງຂ້າງເນາະ ແມ່ນຄວາມເພິ່ນ ພີ່ນ້ອງເອີຍ. ເອົາ ຈັດໄປ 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 ພີ່ນ້ອງເອີຍເນາະ. ກະຊິບໍ່ໄດ້ແລ້ວເນາະ. ແມ່ນ. ເຮົາກະຊິຮູ້ຕອນມັນບາດພຸ້ນແຫຼະ ບໍ່ກິນຮອດເຂົ້າພຸ້ນແຫຼະ. ອັນນີ້ເພິ່ນວ່າຖ້າເຂົ້າອອກກ່ອນຈັ່ງໄດ້ຮູ້ເມືອ ພີ່ນ້ອງເອີຍ. ຈົນຮູ້ເມືອເຂົາ ເມືອແລ້ວຕອນບາດ ເຮົາວ່າບາດເຮົາຫຍິບມັນນະ ຄິດວ່າບໍ່ໄດ້ທອດ. ວ່າຊິບໍ່ທອດ. ໂດຍ ໂດຍ. ຄົນແຂ້ວກົບເນາະ ພີ່ນ້ອງເອີຍ. ແມ່ນ. ກົບຕົ້ມບໍ່ເປື່ອຍເດີ ກົບບໍ່ເຈົ້ານີ້ເນາະ. ບໍ່. ກົບກິນໄມ້. ຕົ້ມກິນນ້ຳນົວມັນກໍໄດ້ ສົດເອົາແຕ່ນ້ຳມັນ ມັນຈະບໍ່ເບິດຈັກເທື່ອ. ພີ້ໆ ນ້ຳ ພຸ້ນ ໄປຝົນຢູ່ພຸ້ນແຫຼະ. ສ້າງນີ້ເຂີນແລ້ວກໍບໍ່ຈັກເນາະ. ເບິ່ງຄັກແລ້ວພີ່ນ້ອງເອີຍ. ອັນນີ້ກໍຮູ້ສ້າງຢູ່. ບໍ່ ນັກລົບຕ້ອງມີບາດແຜ ເພິ່ນວ່າເນາະ ພີ່ນ້ອງ. ເຮັດຫຍັງກໍຢ່າ ມີບາດແຜທຸກຄົນ. ຖ້າສ້າງເຟີນິເຈີກໍເຫັນຄືກັນ ຂ້ອຍກໍໄດ້ ບາງຄົນກໍນິ້ວມືກຸດຄືກັນ. ແມ່ນ. ໂອ້ ສຽວເດ້ ເຮັດເຟີນິເຈີນີ້ກໍໄດ້ ຫຼາຍຢ່າງຫຼາຍຢ່າງແນວ ມັນພາດ ສູ່ຄົນສູ່ມີພາດເບິດຫັ້ນແຫຼະ. ສູ້ເພື່ອຢູ່ລອດຂອງຄົນເຮົາກໍວ່າແມ່ນ ໃຜກໍເນາະ ແຕ່ລະຄົນເນາະ ບໍ່ໄດ້ເວົ້າຜູ້ນັ້ນ ນີ້ແຫຼະ ພີ່ນ້ອງເອີຍ ຄືກັນເບິດ ແຕ່ລະຄົນຕ້ອງໄດ້ສູ້ຄືກັນເບິດ. ແມ່ນ ຄືກັນເບິດ ຢ່າງ. ເອົາ ພີ່ນ້ອງ ບັດນີ້ຊ່າງກໍຍັງອັນ ກັດແຮງອີ່ຫຼີໝາກຫີນນີ້ເນາະ. ແມ່ນ. ສຽງມັນກວດ ກວດ ກວດ. ແຕ່ວ່າເຫຼັກກໍເກັ່ງຢູ່ ແຂງເນາະ ກໍຍັງບໍ່ແພ້ຫີນຢູ່ ຫີນກໍກັດອອກຄືກັນ ຫີນກໍກັດເຫຼັກຄືກັນເນາະ. ເຂົາເອີ້ນວ່າຫີນເພັດ. ເອີ ຫີນເພັດ ມາກັດແຂ້ວເຫຼັກ ກັດແຂ້ວກົບ. ກິນແມງເມົາຫຼາຍໂພດ ກົບກໍໄດ້ ຈົນແຂ້ວຫ້ຽນ ກໍເລີຍພົ່ນອອກຊະ ເປັນແນວໃດ? ອໍ ໂຕ ທາງຊາວບ້ານເພິ່ນອອກຫາເຫັດເນາະ ພີ່ນ້ອງເນາະ ອອກຫາເຫັດ ເຫັດອອກເລີຍເນາະ. ແມ່ນ. ໂອ້ ຊ່າງຢູ່ບ້ານໃດກໍຊ່າງນະ? ຢູ່ລຳອຽດ. ອໍ ພະ ບ້ານພາກນີ້ບໍ່? ທາງໃດເກາະບ້ານນະ? ອັນນີ້ຫວາ? ບໍ່ ເຈົ້ານະ? ພາກນີ້ແຫຼະ ຢູ່ບ່ອນໄປເບິ່ງລົດໄຖມັນຫັ້ນເດ້. ອໍ ນາປະສູນ ນາປະສູເຂົາບໍ່? ແມ່ນນະ. ໂອ້ ຊ່າງເພິ່ນຢູ່ບ້ານນະ ປຸ້ ພີ່ນ້ອງ ເພິ່ນອອກມາແຕ່ບ້ານ ໄປເບິ່ງລົດໄຖມື້ນະ. ສ່ຳແຖວນີ້ສ່ຳບ້ານເອງ. ອໍ ແບບສ່ຳບ້ານດຽວກັນເບິດເລີຍເນາະ ແຖວນີ້ເນາະ ແບບອອກມາຕະຫຼອດວ່າຊັ້ນຊະ ທາງຊ່າງກໍໄດ້ ໄປເຮັດ ເຮັດຄູ່ປີເນາະ ເຮືອນນີ້ເນາະ. ບໍ່ ບໍ່ໄດ້ເຮັດ 10 ກວ່າປີແລ້ວ. ໂອ້ ມາຢູ່ວຽງເຮັດແຕ່ລົດ. ອໍ ຈະຂຶ້ນໄປວຽງ? ແມ່ນ. ຂຶ້ນໄປເຮັດຫຍັງກ່ອນ? ເຮັດລົດ. ໂອ້ ເປັນຊ່າງລົດບໍ່ນີ້ກະ ຊ່າງແປງລົດບໍ່? ໂອ້ ເປັນຊ່າງຫຼາຍອີ່ຫຼີຊະ ຊ່າງແປງເຮືອນກໍພ້ອມເນາະ. ອໍ ແປງເຮືອນກໍໄດ້. ເຮືອນເຮັດເຖິງແລ້ວ ເຮືອນ. ອໍ ເຮືອນເຮັດກ່ອນແລ້ວ. ແມ່ນ. ແຕ່ໄປເປັນຊ່າງລົດອີກເນາະ. ໂອ້ ເອົາ ສາເຫດທີ່ລົງມາເປັນຫຍັງອ້າຍ? ລົງມາບໍ່? ໂດຍ. ແບບວ່າລົງມາເຮັດເຮືອນແລ້ວກໍແປງລົດນຳວ່ານັ້ນ. ອັນໄດ້ທຶນໄດ້ຮອນແລ້ວຊິມາເຮັດຮ້ານແປງລົດບໍ່ ຫຼືໃດໆ? ບໍ່ ແບບວ່າຫາເຮັດເຮືອນແລ້ວກໍໄປບ້ານໃນ ແບບຢູ່ບ້ານນອກແລ້ວກໍບ່ອນໃນລົດເຕກໍພໍ. ໂອ້ ອໍ ເຂົ້າໃຈແລ້ວ ມາລົງມາເຮັດຢູ່ບ້ານບາດນີ້ເນາະ ລົງມາແປງຢູ່ບ້ານ. ແມ່ນແລ້ວ. ນີ້ກໍເຮັດທັງເຮືອນທັງລົດເລີຍນະ. ແມ່ນ ແປງທັງເຮືອນແປງທັງລົດ ເປັນຫຍັງຊ່າງກໍໄດ້. ສົມມຸດເຮືອນເພນີ້ກໍຈອດເນາະ. ແມ່ນ. ຈອດ. ບໍ່ໄດ້ຂຶ້ນໄປອີກບໍ່ບາດນີ້? ບໍ່ ບໍ່ໄດ້ຂຶ້ນ. ກໍໂທໃຫ້ຂຶ້ນຢູ່. ບໍ່ໄດ້ຂຶ້ນ. ເຮັດຕາມຮ້ານບໍ່ ຕາມຫົວໜ້າບໍ່? ນຳຫົວໜ້າ ແມ່ນວ່າ ຕັ້ງໂຮງສຽນ. ໂອ້ ເຮັດໂຮງສຽນ ພີ່ນ້ອງເນາະ. ອັດປອກສຽນ ເຂົາບອກເຂົາບຽງ. ເອີ. ແບບໂປສຽນ. ເອົາ ຂໍອະນຸຍາດຖາມຊື່ຊ່າງ ຊື່ຊ່າງແນວໃດເນາະ? ຊື່ຢູ່ໂຮງກຶ່ງນັ້ນວ່າຄຳແສນ. ອໍ ຊື່ຢູ່ພີ້ເດ້ຊະ? ຊື່ຢູ່ພີ້ວ່າຫຼຽມ. ອໍ ຊ່າງຄຳແສນ ພີ່ນ້ອງເນາະ. ແມ່ນ. ມີສອງຄົນນີ້ບໍ່ ຊ່າງນີ້ມາສອງຄົນນີ້? ສາມ. ສາມບໍ່? ຍັງບໍ່ທັນໄດ້ມາເນາະ. ຍັງ. ອໍ ຊ່າງຄຳແສນ ພີ່ນ້ອງເອີຍເນາະ. ເອີ ອາຍຸເທົ່າໃດລະອ້າຍ? ໂອ້ຍ 40 ປາຍ. ອໍ ໂດຍ ໂດຍ ໂດຍ. ມັນບໍ່ຍາກດອກ ມີແຕ່ເຮົາໃສ່ໂຄ້ງຫັ້ນນະ ເຮົາມຸງສັງກະສີອັນນັ້ນ ຄຳແສນ ພີ່ນ້ອງເອີຍ. ເອົາ ພີ່ນ້ອງ ຫຼັງຈາກໄປພົນແຂ້ວກົບແຂ້ວຂຽດ ພີ່ນ້ອງເນາະ. ຕອນນີ້ຊ່າງເຮົາກໍລົງມືຕໍ່ແລ້ວພີ່ນ້ອງເນາະ. ອໍ ເປັນໄງພີ່ນ້ອງ ຄັກຢູ່ບາດນີ້ເນາະ. ມາແລ້ວ ມາແລ້ວ. ເປັນໃດ ແຂ້ວກົບເຮົາຊື້ແລ້ວບໍ່? ແຂ້ວກົບເຮົາ ຍັງ ຍັງບໍ່ຊື້ບໍ່? ບອກແລ້ວຢ່າຫຍ້ຳຫຼາຍແມງເມົາ ກິນແມງເມົາຫຼາຍໂພດ ແຂ້ວຫຽນນີ້ລະບໍ່? ບໍ່ໄຫວ ບໍ່ໄຫວກົບ. ເປັນໃດ? ເອົ້າ ແມ່ນຄືຖືໄມ້ນຳນະຊ່າງ? ອໍ ຈິ້ມຂີ້ແຂ້ວອອກນຳ ຈິ້ມຂີ້ແຂ້ວກົບອອກບໍ່? ໂອ້ ແນວນັ້ນບໍ່? ແມ່ນ ບໍ່ ອໍ ກິນແມງເມົາຫຼາຍ ຄາແຂ້ວ ໄດ້ຈິ້ມແຂ້ວໄວ້ນຳ. ໂອ້ຍ ຄັກຫຼາຍ ກົບ ກົບເລີຍ ຄັກ ຄັກ ຄັກ. ໂອ້ ຈິ້ມ ຈິ້ມແຂ້ວ ໂອ້ ຄັກ ຄັກ ຄັກ. ໂອ້ ຈິ້ມອອກນຳພີ່ນ້ອງເອີຍ. ຈິ້ມ ຈິ້ມແຂ້ວ ຄາແຂ້ວ ຈິ້ມແຂ້ວກົບ. ໂອ້ ຄັກແທ້ນີ້ ໄດ້ເລື່ອງ ໄດ້ເລື່ອງ. ຈິ້ມແລ້ວ ຈິ້ມແຂ້ວ. ກົບນີ້ແຂ້ວແມງເນາະ ເປັນແຂ້ວແມງ ຈິ້ມແຂ້ວຕະຫຼອດ. ບໍ່ ນ້ຳລອງນຳບໍ່? ຢ່າມັນແຄ້ນເດ້ ນ້ຳລອງນີ້ເສັດເລີຍເນາະ ກົບ. ອອກຢູ່ໄດ້ ຈິງແລ້ວ ອີກແລ້ວ ຄາແຂ້ວຢູ່. ໂອ້ ກິນຫຼາຍໂພດ. ຈິ້ມອີກແລ້ວ ຈິ້ມແຂ້ວ. ເອົ້າ ຈິ້ມແລ້ວ ຈິ້ມແຂ້ວ. ໂອ້ຍ ເຂົ້າຕາເບິດແລ້ວ. ໄປ ທັງກິນທັງຈີ້ມອັນນີ້. ສູ້ຊີວິດແຮງເລີຍກົບລາວ ພີ່ນ້ອງເອີຍເນາະ. ແມ່ນໆ ສູ້ຊີວິດແຮງເລີຍ ຫຼາຍເອົາຫຼາຍຫຼັງເຕີບລາວວ່າ. ອໍ ຈັກປີແລ້ວອ້າຍກົບນີ້? ຈັກປີແລ້ວກົບໂຕນີ້? ປີກາຍແລ້ວ. ອໍ ອາດຈະສີ່ຫຼັງ. ສີ່ຫຼັງບໍ່? ແມ່ນ ກົບຈີນມັນຈະ ອໍ ພວກທີ່ປະກອບກ່ອນ. ຊື້ມືໜຶ່ງຫຼືມືສອງນີ້? ມືໜຶ່ງເລີຍ. ອໍ ເດ້ ຕົວນັ້ນ ຕົວນັ້ນຄັກກວ່າ ມັນບໍ່ມີ ມີຈີນ. ມີປືນມັນແຕກ. ພີ່ນ້ອງ ລຳຕໍ່ໄປບາດນີ້. ມາບາດນີ້ ບາດນີ້ ປ້າ ຕົກຂົ້ວຫຍັງນະ? ສະບາຍດີ ສະບາຍດີ. ໂອ້ ອໍ ເຂົ້າປາກແລ້ວ. ໂອ້ ອ້າຍຈະຕວດ ປີ້ງຂຽດ ພີ່ນ້ອງເອີຍ ບາດນີ້ເນາະ. ໂອ້ ນີ້ປາ ປາບູເງິນນະເດ້. ໂອ້ ໂຕ ສະບາຍດີ ສະບາຍດີ. ໂອ້ ສະບາຍດີ. ຫາກະຕື່ນແລ້ວເນາະ. ອໍ ຕື່ນແລ້ວ ຕື່ນແລ້ວ ພີ່ນ້ອງເອີຍ. ໂອ້ ຄັກໆໆໆ ໄດ້ເລື່ອງ ໄດ້ເລື່ອງ. ປີ້ງຂຽດເມື່ອຄືນນີ້. ເຮັດຫຍັງເອື້ອຍນະ? ຊິຂົ້ວກຸ້ງ. ຂົ້ວກຸ້ງບໍ່? ໂອເຄ ພີ່ນ້ອງເອີຍ. ໂອ້ ເມນູຫຼາຍອີ່ຫຼີມື້ນີ້ເນາະ. ປີ້ງຂຽດ. ໂອ້ ລະວັງຂວ້ຳເດີ. ມື້ນີ້ໄດ້ມາເຕັ້ນແລ້ວຫະ ດອງແດງ ດອງແດງຢູ່. ຊຸບມະເຂືອ. ຊຸບມະເຂືອອີກ. ອໍ ຕົ້ມມະເຂືອບໍ່ນະຫະ? ໂອ້ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ເມນູຫຼາຍອີ່ຫຼີມື້ນີ້. ໂອ້ຍ ເຮັດໃຫ້ທາງຊ່າງເພິ່ນກິນນຳເນາະ. ອໍ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ເມນູຫຼາຍແບບບໍ່ຕ້ອງຊື້ຫຍັງຫຼາຍເນາະ. ອາຫານທຳມະຊາດ ມະຊາດ. ໂດຍ. ຂຽດ ແລ້ວກໍປານີ້ແຫຼະ ພີ່ນ້ອງເອີຍ. ນີ້ຢູ່ໃກ້ໆນີ້ແຫຼະ ປາກໍໄດ້. ຖ້າວ່າ ຂຽດມັນໄດ໋. ມັນບໍ່? ແມ່ນ. ວູ້ ເບິ່ງ. ອໍ ມີແຕ່ຂຽດແມ່ໄຂ່ເມື່ອຄືນນີ້ໄປກ້ານເນາະ. ໂດຍ. ບ່າວນ້ອຍກໍໄລ່ຈົນກະປຸກກະພົນເມື່ອຄືນນີ້. ໂອ້ ທັງມ່ວນທັງເມື່ອຍເມື່ອຄືນນີ້ ກໍເຊົາໂພໆ. FC ກໍຫົວຂວັນບ່າວນ້ອຍໄລ່ຂຽດ ໄລ່ບໍ່ທັນຈັກເທື່ອ ໄລ່ກະປຸກກະພົນຈົນລົ້ມ ບ່າວນ້ອຍກໍໄດ້. FC ຫົວຂວັນເຊົ້ານີ້ ໂອ້ ເພິ່ນວ່າແລ່ນເລີຍເດີ ລົ້ມເດີ ເພິ່ນວ່າຫົວຂວັນ. ບໍ່ເປັນຫຍັງ ພີ່ນ້ອງ ບ່າວນ້ອຍເຕັມໃຈແລ່ນ ເພາະວ່າມ່ວນ. ໃສ່ເສື້ອແມ່ລູກ. ອັນນີ້ລົດ 10 ລໍ້ ພີ່ນ້ອງເອີຍ ຈີ່ໄດ້ນີ້. ໂອ້ ຂ້ອຍຊິກິນອັນລົດ 10 ລໍ້ກ່ອນ. ລົດ 10 ລໍ້. ແມ່ນໆ. 10 ລໍ້ກໍມີລະມື້ນີ້. ເດ້ນີ້ນະ ກະປູນີ້ເດ້ ລົດ 10 ລໍ້ກໍໄດ້. ໄວອີ່ຫຼີເນາະ ມັນໄປເນາະ. ອໍ ໄປໄວເດ້. ທັນເນາະ. ມີ 10 ຕີນ ໃສ່ເສື້ອ ມີແປດຕີນ 10 ທັງກ້າມ. ລົດແປດລໍ້. ຊັກມາແລ້ວ. ອໍ ພີ່ນ້ອງເອີຍ ກະປ໋ອງເນາະ ກິນແຕ່ລະມື້ ອັນກະປ໋ອງ ອັນສະປອນເຊີນະ ຊື້ມາໃຫ້ທາງຊ່າງເພິ່ນນຳເນາະ. ເອີ ໃສ່ຫຍັງ? ໃສ່ຫຼາຍແຊບຫຼາຍ ໃສ່ແປ້ງນົວບໍ່? ແມ່ນ. ໂອ້ ຜົງ ລະວັງເດີ ໃສ່ຫຼາຍ ໃສ່ນ້ຳປາ ມັນເຄັມ ໃສ່ປາແດກແດ່ກ່ອນນະ. ຖ້າວ່າມື້ໃດບໍ່ມີຂອງກິນກໍປີ້ງກົບຊ້າງນີ້ແຫຼະກິນເປັນ ກົບຊ້າງເດ້. ໂອ້ ອັນນີ້ແມ່ນຫຍັງ ໂຕຫຍັງຊັ້ນນີ້ ໂຕແມງໜາງາມບໍ່? ບໍ່ແມ່ນກົບຂຽດຕົວນີ້. ໂອ້ ກົບລາວກໍສູ້ຊີວິດແຮງເລີຍ ຈີ້ມແຂ້ວໄປນຳ ຄາແຂ້ວເດ້. ປໍ ເຫັດຂາວ ພີ່ນ້ອງ ໄປເອົາໃນໃສນີ້ຮະ? ນີ້ເດ້ ເພິ່ນໄປຖ່າຍແລ້ວ ເພິ່ນກໍເລີຍ ໂອ້ ໄປຖ່າຍ ໂອ້ ຍັງອ່ອນຢູ່ເດ້. ຍັງອ່ອນ ບໍ່ໄດ້ໄປເລາະເບິ່ງ. ເອີ ແມ່ນໆໆໆ ຝົນຕົກແດດອອກ ມັນອອກເລີຍເດ້ນີ້. ໂອ້ ຄັກອີ່ຫຼີເຫັດຂາວ. ເຈົ້າເຮັດຈັ່ງໃດນະເອື້ອຍ? ວ່າຊິເອົາໄວ້ແກງໃສ່ໜໍ່ໄມ້. ເອີ ແກງໃສ່ໜໍ່ໄມ້ບໍ່? ເຂົາມີຜັກອີ່ຕູ່ໃຄຢູ່ເນາະ ເຂົາມີຜັກອີ່ຕູ່ແກງ. ເພາະວ່າຊິໄປຫາໜໍ່ໄມ້ຈັກໜ່ອຍ ພໍໄດ້ກິນທ່ຽງ. ລຸກເອົາງອກມາແກງໃສ່ຫອມຢູ່ບໍ່? ລຸກເອົາງອກຜັກອີ່ຕູ່. ໂອ້ ແມ່ນແນວເດ້. ໄປເອົາຜັກປອດມາກິນເນາະ. ໂອ້ ຜັກປອດ ແມ່ນແຫຼະ ໄປແຫຼະ ຜັກປອດ. ຜັກປອດນີ້ກິນກັບຫຍັງແດ່ເອື້ອຍ? ມີແຕ່ກິນກັບແກງໜໍ່ໄມ້ແຫຼະ. ໂອ້ ເອົາ ຢ່າໄປນະ ມັນຊິໂພກໃສ່ຕານັ້ນ. ຜັກແວ່ນກໍກຳລັງ ສ່ອງຄັກຫຼາຍ. ໄປສ່ອງແມ່ຕຳບັກພິກ ບັດແຮງຄັກ. ໝູ່ຫຼີກເພິ່ນໄປສ່ອງເບິ່ງ ມັນກໍແມ່ນອ້າວແລ້ວນີ້. ຕອນນັ້ນສະໝັກເດີ ໄປໃກ້ເດ້. ອີຫຍັງລູກ? ໄປເບິ່ງ ໄປເບິ່ງ. ສຸກແລ້ວ ສຸກແລ້ວ. ສະບາຍດີນ້ອງດິວ. ສະບາຍດີຄັບ. ເອີ ສະບາຍດີ. ເອີ ເພິ່ນຕື່ນແຕ່ນອນເດ້. ເຮົາກໍຕື່ນແຕ່ນອນບໍ່? ແມ່ນ. ເອີ ຕາຍແບບຊີ້ເນາະ. ຊ່ວຍແລ້ວບໍ່ໜ້ານັ້ນ? ຍັງ. ໄປຊ່ວຍໜ້າໄປ ໄປຊ່ວຍໜ້າໄປ. ເອີ ເບິ່ງໄດ້ກ່ອນ. ຍັງບໍ່ຄັກນະ. ຍັງບໍ່ຄັກຢູ່. ຍັງງົງຢູ່. ຍັງງົງຢູ່ນະນີ້. ເປັນຈັ່ງໃດວະ? ໂອ້ ເຂົາເຊາະໃໝ່ມື້ນີ້ ມື້ນີ້ກໍກົບໃໝ່ມື້ນີ້ ບໍ່ນອນແລ້ວເພິ່ນນະ. ບໍ່ນອນ ເບິ່ງຢ່າງດຽວແລ້ວ. ເອີ ມີແຕ່ພຸ້ນແຫຼະ ໄປຫານອນແຖວປ່າແຖວດົງພຸ້ນແຫຼະ. ບໍ່ ເພິ່ນບໍ່ນອນແລ້ວ. ເອີ ຊິເບິ່ງບໍ່? ແມ່ນ. ເອີ ເພິ່ນຊິເບິ່ງເນາະ. ເທື່ອໜ້າລະໄປເບິ່ງກົບເດີ ໄປເບິ່ງກົບເບິ່ງຂຽດຮ້ອງ. ແນມເບິ່ງຫຍັງຫັ້ນນະ? ຮະ ມີຫຍັງໃນຕົ້ນໄມ້ນະ? ບໍ່ ບໍ່ໄດ້ໝົດເລີຍນີ້. ຮະ? ຍ່າງບໍ່ໄດ້ໝົດ. ໂອ້ ບໍ່ຍ່າງເບິດກໍຢ່າ ເອົາໄວ້ນຳ ສ່ຳກິນເບິດຫັ້ນແຫຼະ. ສູ່ຊ່າງກິນພີ່ນ້ອງເນາະ. ກັບອີກຢ່າງເຮົາກໍບໍ່ໄດ້ຊື້ໂຮງກິນໃຫ້ອ້າຍເນາະ. ມາແລງວ່າຊິໄປອີກນະ. ໄປອີກບໍ່? ແມ່ນ. ຄື FC ບາງທ່ານເພິ່ນກໍວ່າ ໂອ້ ໃຫ້ທາງອ້າຍແກ້ວພັກຜ່ອນແດ່ເດີ ເພິ່ນວ່າ. ຢ່າພາອ້າຍແກ້ວໄປຫຼາຍ ມີແຕ່ອ້າຍແກ້ວແຫຼະພາຂ້ອຍໄປ ທີມງານໄປ. ເອີ ມີແຕ່ອ້າຍແກ້ວ ແລ້ວກໍຫຍັງແຫຼະ ກັບເອື້ອຍວັນເພິ່ນພາໄປ. ປາບູ ປາບູຫັ້ນນະ. FC ກໍໃຫ້ທາງອ້າຍແກ້ວພັກຜ່ອນ ພັກຜ່ອນເບິດແລ້ວເນາະອ້າຍ. ໂດຍ ມັນອັນນັ້ນເດ້ ມັນມ່ວນ ແລ້ວກໍອີກຢ່າງກໍເຮົາບໍ່ມີໂຮງກິນເນາະ. ໂດຍ ແຕ່ວ່າຖ້າບໍ່ໄຫວອີ່ຫຼີກໍພັກຜ່ອນເດີອ້າຍເດີ. ໂດຍ ສ່ວນຫຼາຍກໍຄືເຮັດອັນນັ້ນແຕ່ລະມື້ຫັ້ນແຫຼະພີ່ນ້ອງເນາະ. FC ເປັນຫ່ວງທາງອ້າຍແກ້ວພີ່ນ້ອງເອີຍເນາະ ຢາກໃຫ້ອ້າຍແກ້ວພັກຜ່ອນ ໄປຫຼາຍມື້ແລ້ວເພິ່ນວ່າ. ແລ້ວກໍອັນນີ້ກໍແລ້ວແຕ່ເພິ່ນເນາະ. ຂອບໃຈ ຂອບໃຈເປັນຫ່ວງ. ອັນນີ້ກໍແລ້ວແຕ່ເພິ່ນພີ່ນ້ອງເນາະ ບ່າວນ້ອຍກໍບໍ່ຮູ້ຄືກັນ ຈັກຊິວ່າຈັ່ງໃດ. ຖ້າຢຸດກໍບໍ່ມີແນວກິນ ຫາຫຼາຍກໍເມື່ອເຈົ້າຂອງ ກະຫາແບບພໍດີພໍງາມຫັ້ນແຫຼະເນາະ. ບໍ່ຫາເກີນ ແລ້ວກໍບໍ່ຢຸດເກີນຫັ້ນນະ. ມັນບາງຄົນກໍຢາກໄປຫາກິນກໍນອນບໍ່ຫຼັບເດ້ນ້ອຍເນາະ. ແບບມັນຢາກໄປເດ້ຊະ. ຕອນເຊົ້າຢາກມີແນວກິນຫັ້ນນະ. ແມ່ນໆ ມັນຢາກໄປເດ້ຊະ. ແມ່ນ ໄດ້ສີ່ຫ້າໂຕກໍບໍ່ເປັນຫຍັງ. ແມ່ນໆໆ ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ໂດຍ ອ້າວ ເປັນຫຍັງນະ? ໂອ້ ປາໂດດ ປາກະໂດດກ່ອນ ປາກະໂດດ ໄປລ້າງກ່ອນ ປາລັກໜີລະ. ຄືນີ້ແຫຼະເນາະພີ່ນ້ອງ ກໍຄືທາງບ່າວນ້ອຍມື້ນັ້ນກໍເອົາຕາໜ່າງມາເນາະພີ່ນ້ອງ ຫຼັກຮົ້ວ ບ່າວນ້ອຍກໍເບິ່ງຕາມສະຖານທີ່ຢູ່ພີ່ນ້ອງເອີຍເນາະ. ກໍຄືມັນແດດ ບ່າວນ້ອຍຈະພາທາງອ້າຍແກ້ວ ຫຼື ອ້າຍວັນນີ້ພັກຜ່ອນເລີຍພີ່ນ້ອງເນາະ. ຖ້າວ່າມັນແດດເກີນຫັ້ນນະ ບ່າວນ້ອຍກໍຈະຊວນເພິ່ນເຂົ້າຮົ່ມເລີຍ ແບບວ່າກໍບໍ່ບັງຄັບເພິ່ນພີ່ນ້ອງ ບໍ່ຢາກໃຫ້ເພິ່ນເປັນໄຂ້ເປັນໜາວ ເປັນໄຂ້ເປັນໜາວນີ້ຍັງເຮັດວຽກບໍ່ໄດ້ເລີຍວ່າຊັ້ນຊະ. ໂດຍ ອັນນີ້ຄືກັນນີ້ ທາງອ້າຍແກ້ວເພິ່ນຄືຢາກໄປເນາະ. ແມ່ນ ເທື່ອວ່າຢາກກ້ານຂຽດວ່າຊັ້ນຊະ ຖ້າບໍ່ກ້ານກໍບໍ່ມີອາຫານ. ແມ່ນ ຄືນນີ້ບໍ່ໄດ້ເມື່ອຍຕິ? ບໍ່ໄດ້ເມື່ອຍບໍ່? ບໍ່ ເອີ ຖ້າວ່າເມື່ອຍກໍພັກຜ່ອນນຳເດີ. ໂດຍ ເອີ ປະມານນັ້ນແຫຼະພີ່ນ້ອງເນາະ. ເຮົາຢາກຢູ່ກໍສົມມຸດວ່າກໍຕື່ນຕອນເຊົ້າ ກໍເຮົາກໍວ່າຊິຊື້ກິນກໍເງິນກໍບໍ່ມີ. ແມ່ນໆໆ ໂດຍ ນີ້ແຫຼະຊີວິດເຮົາກໍຕ້ອງສູ້ແຫຼະເນາະ. ໃຫ້ລູກນຳ. ແມ່ນ ລູກກໍຢາກກິນ ຕື່ນມາຕອນເຊົ້າ. ພະລັງເຮົາເນາະ. ໂດຍ ພະລັງແຫ່ງຄວາມເປັນພໍ່ເປັນແມ່ພີ່ນ້ອງເນາະ. ບໍ່ເມື່ອຍ ຄືວ່າໄດ້ຫຼາຍບໍ່? ກໍບໍ່ ແບບພໍໄດ້ກິນເນາະ ໄດ້ພໍໄດ້ກິນ. ແມ່ນ ຄືໃຫ້ໃສ່ໝ້ອງເທື່ອກໍໄດ້ ບາງມື້ກໍໄດ້ເປັນ 10 ບາງມື້ກໍໄດ້ ໂດຍ ສີ່ຫ້າໂຕກໍພໍໃຫ້ລູກກິນ. ແມ່ນໆ ອ່ະ ອັນນີ້ກໍເລື່ອງນີ້ກໍບໍ່ວ່າກັນພີ່ນ້ອງເນາະ ເວົ້ານຳກັນເຂົ້າໃຈນຳກັນຫັ້ນແຫຼະ. ບ່າວນ້ອຍກໍຈະເອົາເລື່ອງຄວາມຈິງ ໂດຍ ແນວຈິງໆມາເວົ້ານຳກັນສູ່ຟັງເລີຍ. ຖ້າວ່າອ້າຍບໍ່ເມື່ອຍກໍຕ້ອງບອກນ້ອງເດີ. ໂດຍ ຖ້າວ່າໄປບໍ່ໄດ້ກໍບໍ່ຕ້ອງຊວນນ້ອງໄປຫັ້ນນະ. ແຕ່ວ່າເຮົາໄປເລື້ອຍແລ້ວ. ເອີ ມັກໄປ ເຄີຍໄປເນາະ ອຸປະກອນແຫຼະເນາະ. ແມ່ນ ມີອຸປະກອນ. ບັດນີ້ຊິນອນ ໂອ້ຍ ຄືມື້ນີ້ຊິບໍ່ໄປວະ ຢາກກະຖືກວະບັດນະ ເຮົາຄິດເດ້. ເອີ ແທ້ຄືເມື່ອວານນີ້ບໍ່ໄດ້ໃສ່ກັບ ມັນຢາກ ເຈັບບໍ່ ຊິໄດ້ວະ. ເອີ ໂດຍ ວ່າຊິລົງໄປໃສ່ໄວ້ຕອນເຊົ້າ. ເຄ ຄືມື້ນັ້ນຂ້ອຍກໍຍັງໄດ້ເດ້ ພໍໄດ້ລາບຕອນເຈົ້າເມືອບ້ານນະ ກໍຖືວ່າບໍ່ເມື່ອຍເນາະອ້າຍເນາະ. ໂດຍ ໄປເລື້ອຍໆແລ້ວ ໄປເລື້ອຍໆ ແມ່ນ ເຄີຍເຮັດແລ້ວເດ້ຊະເນາະ. ແມ່ນ ເຄີຍເຮັດ ເຄີຍເຮັດ ເຄີຍຢູ່ເຄີຍກິນ ແມ່ນໆ ແຕ່ວ່າມື້ໃດບໍ່ເມື່ອຍ ເມື່ອຍ ຫາພາບບ້ານນອກເຮົາກໍຖ້າຢູ່ພໍກິນແລ້ວນະ. ຕອນແຕ່ກີ້ ຕອນອາຍຸກໍແບບນີ້ບໍ່ ເຈົ້າໄປຫາກໍໄດ້ ແບບນີ້. ໂອ້ ແບບບໍ່ໄດ້ຢຸດບໍ່ໄດ້ຢ່ອນເລີຍເຈົ້າແຕ່ກີ້ກໍເນາະ. ເຄີຍໄປແບບນີ້ ໄປ ເຄີຍໄປວ່າຊະ ທາງອ້າຍເພິ່ນເຄີຍຫາກິນ ພີ່ນ້ອງເອີຍເນາະ. ແມ່ນ ກໍພີ່ນ້ອງ ບໍ່ແມ່ນວ່າໄດ້ແຕ່ຄອບຄົວບໍ່ ເຄີຍໄປແຕ່ກີ້ແຕ່ກ່ອນແບບ ກໍຄືມີພີ່ນ້ອງ FC ເພິ່ນເປັນຫ່ວງທ່ານໜຶ່ງ ເພິ່ນວ່າ ໂອ້ ຢ່າໃຫ້ອ້າຍແກ້ວໄປຫຼາຍເດີ ເພິ່ນວ່າ ເມື່ອຍຫັ້ນນະ ປະມານນີ້. ຖ້າເມື່ອຍຂ້ອຍກໍບໍ່ໄປ. ມີແຕ່ມາເຂົ້າໃຈນຳກັນເລີຍພີ່ນ້ອງເນາະ. ໂດຍ ທາງອ້າຍແກ້ວເພິ່ນກໍແບບວ່າເພິ່ນກໍຢາກຫາກິນໃຫ້ລູກໃຫ້ເຕົ້າ. ຖ້າມື້ໃດຂ້ອຍເມື່ອຍຂ້ອຍກໍບໍ່ໄປ. ແມ່ນ ໃຜຊວນຂ້ອຍບໍ່ໄປ. ຖ້າວ່າມື້ໃດເມື່ອຍເຮັດຫຍັງກໍເຮັດບໍ່ໄດ້ເນາະ ຕ້ອງບໍ່ໄປບໍ່ຟືນເຈົ້າຂອງຫັ້ນແຫຼະ. ແມ່ນ ຖ້າເມື່ອຍ ມື້ໃດຂ້ອຍຊວນໄປທາງໃດຂ້ອຍບໍ່ໄປ ຂ້ອຍວ່າ ບໍ່ໄປເດີມື້ນີ້. ແມ່ນໆ ຕ້ອງເວົ້າຕົງໆໂລດອ້າຍ. ນ້ອງມັກຕົງໆນີ້ແຫຼະ ມື້ໃດເມື່ອຍກໍບໍ່ຟືນເຈົ້າຂອງຫັ້ນນະ. ບໍ່ຟືນ. ແມ່ນໆ ຄືຫາຢູ່ຫາກິນ ມື້ໃດເຮົາເມື່ອຍເຮົາກໍບໍ່ໄປ ໃຜຊວນກໍບໍ່ໄປຂ້ອຍ. ແມ່ນໆ ເຫັນມື້ນັ້ນວ່າຊິໄປນະ ຂ້ອຍກິນເຂົ້າແລ້ວ ຂ້ອຍເຂົ້າໄປນອນແລ້ວ ແລ້ວຂ້ອຍບໍ່ໄປນັ້ນແຫຼະ. ເມື່ອຍແຮງເນາະ. ແມ່ນ ຫຼາຍວຽກຫຼາຍເຮັດ ລາວກໍໄດ້ ອ້າຍແກ້ວກໍໄດ້ ພີ່ນ້ອງເອີຍ. ບໍ່ເປັນຫຍັງ ຄັ້ງແລກກໍຊິໄປຢູ່. ບັດເມື່ອຍແລ້ວ ໂອ້ ບໍ່ໄປ ນອນແລ້ວ ນອນແລ້ວ ເຂົ້າໄປນອນແລ້ວ ແລ້ວຂ້ອຍບໍ່ໄປນັ້ນແຫຼະ. ແມ່ນໆ ທາງນ້ອງກໍບໍ່ບັງຄັບອ້າຍ. ແມ່ນ ຖ້າວ່າອ້າຍໄປໄດ້ກໍໄປ ຖ້າອ້າຍໄປບໍ່ໄດ້ກໍຕ້ອງບອກທາງທີມງານພ້ອມ. ໂດຍ ໄປບໍ່ໄດ້ຄືໄປບໍ່ໄດ້ໂລດ. ແມ່ນ ເດັດຂາດເລີຍ ບ່າວນ້ອຍມັກຄົນເດັດຂາດ. ນີ້ຕົ້ນກ້ວຍກໍ ໂອ້ ພີ່ນ້ອງເອີຍ ຕົ້ນກ້ວຍວິເສດ ພີ່ນ້ອງເອີຍເນາະ ຕົ້ນດຽວ ໄດ້ແບບ ໄດ້ອັດຕະໂນມັດ ພີ່ນ້ອງເອີຍ ຢູ່ໜອງນ້ຳພຸ້ນ ລອຍອອງວົງອອງລວງ. ຕົ້ນກ້ວຍກໍມັກນ້ຳຢູ່ຊະເນາະ ມັກລອຍນ້ຳວ່າຊັ້ນຊະ. ເຈົ້າຂຸດຂຶ້ນມາ ມັນຢູ່ດິນບໍ່ອ້າຍ ຫຼືວ່າຢູ່ໃນນ້ຳ? ມັນຢູ່ໃນດິນ ຂ້ອຍດຶງອອກມາ. ມັນດິນຕົມເນາະ ມັນງ່າຍເນາະ. ສົງໄສມັນໄຫຼລົງມາແຕ່ເຮືອນນັ້ນບໍ່ຈັກ ເພາະວ່າເຂົາຕັດກຸກຕົ້ນມາເນາະ. ອໍ ເຂົາຊິຖິ້ມຫຼືໃດໆແລ້ວ. ອໍ ຢ່າມັນໄຫຼລົງມາແລ້ວມັນເກີດໜໍ່ຂຶ້ນເນາະ. ໂອ້ ຮູ້ແລ້ວ ຮູ້ແລ້ວ. ກໍເຫັນແຕ່ມື້ໄປມື້ແລກ ແຕ່ຂ້ອຍບໍ່ໄດ້ເອົາ. ຜູ້ນີ້ລະເອົາຂຶ້ນມານີ້ ຫົດນຳ. ຫ້ວຍ ປູກໝໍ້ແທ້ມັນຊິບໍ່ເຈື່ອນບໍ່ອ້າຍ? ຮະ? ມັນຊິບໍ່ເຈື່ອນລົງລຸ່ມບໍ່? ບໍ່ເຈື່ອນດອກເນາະ. ບໍ່ເຈື່ອນດອກ. ໂອເຄ ປູກນີ້ກ່ອນ ແລ້ວບາດນີ້ເຮົາໄດ້ໃບມັນກໍໝົດ. ອັນນີ້ພວກ ອັນນີ້ຍັງບໍ່ສູງໄດ້ ສູງຂະໜາດເຕັມແລ້ວ ມັນຂຶ້ນແບບນີ້. ທັງໝາກແຕງ ທັງໝາກຖົ່ວ. ປູກໄວ້ເລື້ອຍໆ. ແມ່ນໆໆ ບາດນີ້ກໍຫາມາຕື່ມອີກເນາະ. ແມ່ນ ຖ້າມື້ໃດມື້ວ່າງຫັ້ນເດ້ອ້າຍ ໂດຍ ໄປຫາເລາະ ຂໍເພິ່ນ ຂໍຊື້ເພິ່ນຫັ້ນແຫຼະ. ບໍ່ໄດ້ໄປເອົາຢູ່ພຸ້ນເມື່ອວານ. ໂດຍໆ ອໍ ແມ່ນ ໂອເຄ ໂອເຄ ດຽວມື້ໜ້າເຮົາກໍຊິໄປຫາ ຂໍຊື້ ພວກຕະໄຄ ພວກອີ່ຫຍັງ ມີຜັກອີ່ຕູ່ ຜັກອີ່ຫຍັງມີ ເພິ່ນວ່າຢູ່ບ້ານເພິ່ນນະ. ຜັກຫຍັງເກາະ ຜັກອັນບຸກກະເພົາກໍມີບໍ່? ອາດຊິມີແລ້ວ ອາດຊິມີເນາະ. ມີຢູ່ບໍ່? ດຽວມື້ໜ້າມື້ໃດວ່າງໆ ເຮົາຈັ່ງໄປຫາເນາະອ້າຍເນາະ. ໄປກໍຮູ້ຢູ່ເພື່ອນ. ອໍ ໂອເຄ ໂອເຄ. ໂອ້ ເພິ່ນມາບອກເນາະ. ແມ່ນ ເມື່ອວານນີ້ເດ້ລາວມາ. ໂອ້ ດີໆໆ ທ່ານນີ້ເພິ່ນ ພີ່ນ້ອງເອີຍ ພີ່ນ້ອງເພິ່ນ ພີ່ນ້ອງທາງບ້ານອັນນີ້ແຫຼະ ພີ່ນ້ອງເນາະ. ເມື່ອວານນີ້ ແລກວ່າຊິໃຫ້ຂ້ອຍລ້ຽງປາ ຈັກວ່າຊິຖາມທາງບ່າວຫຼ້ານັ້ນແຫຼະ. ປຶກສາກັນກ່ອນເນາະ. ແມ່ນ ວ່າຈະຈັ່ງໃດ ລ້ຽງປາ ລາວໃຫ້ຮັກສານະ. ອໍ ລາວໃຫ້ຮັກສາໜອງນີ້ເນາະ. ແມ່ນ ເອົາ ດີໆໆ ພີ່ນ້ອງເອີຍ ລ້ຽງປາ ໂອ້ ດີເລີຍ ລ້ຽງປາ ໄດ້ກິນຕະຫຼອດ. ແມ່ນໆ ຕະຫຼອດຊີວິດ ສະບາຍ. ປານິນ ແມ່ນ ປານິນກ້ອຍ. ແມ່ນ ປານິນກ້ອຍ ກ້ອຍປານິນ. ເອົາ ພີ່ນ້ອງ ຖ້າຕອນນີ້ກໍເປັນເວລາຢູ່ 8 ໂມງເນາະ ພີ່ນ້ອງ ກໍຈັກໜ້ອຍກໍໃຫ້ທາງຊ່າງເພິ່ນກິນເຂົ້າກິນນ້ຳເນາະ. ຕອນນີ້ກໍເພິ່ນກຳລັງພັກຜ່ອນຢູ່ ພີ່ນ້ອງເນາະ. ເພິ່ນປ່ຽນກັນຕອນນີ້ ປ່ຽນກັນ. ອາກາດຍັງທັນໄດ້ຮ້ອນ ຕອນນັ້ນມັນຮ້ອນຈະໄປຊື້. ໂອ້ ໄປຊື້ມາໄວ້ກໍໄດ້ ຕອນນັ້ນມັນເຢັນເນາະ. ຊື້ນ້ຳກ້ອນມາໄວ້ ມາໃຫ້ທາງຊ່າງເພິ່ນກິນ ພີ່ນ້ອງເນາະ. ແລ້ວກໍຫາເຂົ້າຫານ້ຳເພິ່ນສູ່ເພິ່ນກິນເນາະ. ໂອເຄ ພີ່ນ້ອງ ອັນຂອງກິນທຳມະຊາດ ໂອ້ ບ່າວນ້ອຍມັກຫຼາຍ ພີ່ນ້ອງເອີຍ. ຄືເຫັນທາງອ້າຍແກ້ວເພິ່ນດຸ ກັບບ່າວນ້ອຍກໍໄປນຳ ເພິ່ນຊວນ ບ່າວນ້ອຍກໍໄປເລີຍ. ເມື່ອຄືນນີ້ພາກັນໄລ່ຄຸບໄລ່ຂຽດ ພັກໄປໜ້ອຍໜຶ່ງ ພີ່ນ້ອງເອີຍ. ໂດຍໆ ເອົາ ມີແຕ່ໃຫ້ທາງອ້າຍແກ້ວປີ້ງປາ ປີ້ງຊີ້ນ ປີ້ງຫຍັງ ປີ້ງຂຽດ ເຮັດຂອງຢູ່ຂອງກິນສູ່ຊ່າງກິນເນາະ. ໂດຍ ທາງບ່າວນ້ອຍກໍຊິໄປເອົາຄລິບລົງໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນບັດນີ້ເນາະ. ໂດຍ ເອົາ ສະບາຍດີເດີອ້າຍເດີ. ໂດຍ ສະບາຍດີ ສະບາຍດີ ພີ່ນ້ອງເອີຍ.